4 ໜ່ວຍ. ສີ່ຕໍ່ຈ້ະ. ສີ່ຕໍ່ ສີ່ໜ່ວຍ ໜ່ວຍ ເອົ້າ ໜ່ວຍກໍໄດ້ ມັນຖືກຊະ. ກະຈອງ ກະຈອງເລີຍ ຂອງກະຈອກຄົນໄທປະກາ ອີກະຈອງ ໄອ້ກະລະມີນ້ອຍຕາປາກ. ບໍ່ເປັນຫຍັງ. ກູກໍແບບລະ ກູລະຕະແບກ. ມືກອງເນາະ ປາ ປຸງເນາະ ເອົາບໍ່? ນີ້ບໍ່? ອີກະລະມີເນາະ. ໄປນີ້ບໍ່? ຊິລ້າງຊິເຮັດເລີຍບໍ່ມື້ນີ້? ຫຼືວ່າມື້ອື່ນ? ມື້ອື່ນເລີຍເນາະ. ບໍ່ເນົ່າບໍ່? ເຮັດປະມື້ນີ້ ຢ້ານມື້ອື່ນບໍ່ທັນ. ໂອ້ ແຮງບໍ່ມີໃຜ. ໂຕໃຫຍ່ໆ ເທົ່າໃດ? ໂຕໜຶ່ງເທົ່າໃດ? 175,000. 175,000 ແຈ້ງບໍ່? ຢູ່ດອກນະ. ແຈ້ງເຕີ. ແຈ້ງທອງ. ບໍ່ແມ່ນ ຜູ້ໃດນີ້ຈັກບໍ່? ບໍ່ແມ່ນຕຽງທອງ. ຕົວໜ້າຄືກັນບໍ່ກັບຕຽງ? ຊີ້ນ ເອີ ຊີ້ນໜ່ວຍນີ້ລະ. ອີຫຍັງ? ໂຕ 175,000. ໂດຍ. ຈັກໂຕ? ສີ່ໂຕ 700,000 700,000 ປາຍເນາະ. ສາມໂຕ. ໂອເຄ ຕັດພາບມາທີ່ບ່າວຝົນເນາະ ພໍ່ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ຕະຫຼາດເມືອງທ່າແຕງ ແຂວງເຊກອງ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມເນາະ. ຕອນນີ້ເປັນບ່າວຝົນກໍຢູ່ແຄມທາງ ຊຶ່ງວ່າບັງເອີນນ້ອງເດີມ ຊິວ່າກໍບໍ່ແມ່ນບັງເອີນ ນ້ອງເດີມໃຫ້ບ່າວຝົນມາສົ່ງເຄື່ອງເນາະພີ່ນ້ອງ ເຄື່ອງຊື້ໃນຕະຫຼາດຫັ້ນແຫຼະ ເຄື່ອງກິນ ເຄື່ອງກິນ ຫຼືວ່າເຄື່ອງທີ່ຈະຈັດງານມື້ອື່ນ ເພາະວ່າບ້ານຂອງນ້ອງເດີມມີງານມື້ອື່ນເນາະພີ່ນ້ອງ. ມີງານມື້ອື່ນ ນ້ອງເດີມກໍເລີຍໄດ້ອອກຕະຫຼາດມື້ນີ້ ແລ້ວກໍອອກຕະຫຼາດ ແລ້ວກໍກະກຽມຊື້ຂອງກິນຂອງຢາກນີ້ ຊື້ໄກ່ ຫຼາຍໂຕນີ້ແຫຼະ ຖືວ່າລົດຈັກກໍເອົາເມືອບໍ່ໄດ້ເນາະ ທາງນ້ອງເພິ່ນກໍເລີຍໃຫ້ບ່າວຝົນໄປສົ່ງເນາະ. ບ່າວຝົນກໍໂອເຄ ບໍ່ມີບັນຫາ ເພື່ອນ້ອງເດີມ ບ່າວຝົນໄດ້ເນາະ. ຕອນນີ້ບ່າວຝົນກໍກຳລັງຊິມຸ່ງໜ້າສູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງເນາະ ເປັນບ້ານຂອງນ້ອງເດີມເນາະພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ ດຽວບ່າວຝົນກໍຊິຖ່າຍເປັນຊັອດເປັນຊັອດໃຫ້ເບິ່ງ ຫຼືວ່າຖ່າຍນີ້ແຫຼະ ເສັ້ນທາງທີ່ວ່າແຕ່ຕະຫຼາດເມືອງທ່າແຕງຈົນຮອດບ້ານຂອງນ້ອງເດີມເນາະພີ່ນ້ອງ. ໄປເບິ່ງໄປຊົມນຳກັນ ໄປ ໄປ ບັດນີ້ ໄປ ພໍ່ແມ່ພີ່ນ້ອງ ເດີນທາງຕໍ່ ບ່ອນໃດທີ່ມີ ທີ່ມີຄວາມໜ້າສົນໃຈ ດຽວບ່າວຝົນກໍຊິຖ່າຍເປັນຊັອດເປັນຊັອດໃຫ້ເບິ່ງເນາະ. ໄປພີ່ນ້ອງ ເດີນທາງຕໍ່ ບ່າວຝົນກໍຊິຂັບລົດ ແລ້ວກໍຊິຖ່າຍເປັນໄລຍະໄລຍະໃຫ້ເບິ່ງອີກເທື່ອໜຶ່ງ. ໄປ ເດີນທາງຕໍ່ພີ່ນ້ອງ ໂອ້ຍ ຈະເຫັນພູພຸ້ນແຫຼະ ເຊກອງພຸ້ນແຫຼະ ພູເຊກອງເນາະພີ່ນ້ອງ. ບັນຍາກາດຕາມທາງນີ້ແຫຼະ ຂອງເມືອງທ່າແຕງ. ປາໂທ້ ຄືງາມແທ້ເດ້. ບັນຍາກາດ ໂອ້ໂຫ ໂອ້ ພູອັນນີ້ຈະເປັນພູກະແຕເນາະພີ່ນ້ອງ ນີ້ໆ ຜູ້ໃດທີ່ບໍ່ເຄີຍເຫັນນີ້ ພູກະແຕ ເປັນພູ ໜຶ່ງທີ່ວ່າມີຊື່ສຽງເນາະ ທາງປະເທດລາວ ຈະໄດ້ຈັດຢູ່ໃນອັນດັບນີ້ແຫຼະ ພູກະແຕ. ແລ້ວກະທາງໜ້ານີ້ຈະເປັນບໍລິສັດກາເຟ ທີ່ວ່າເຫັນເປັນແຖວເປັນແຖວເນາະພີ່ນ້ອງ ແຖວນີ້. ທາງໜ້ານີ້ກໍຈະແມ່ນຕະຫຼາດເນາະ ຕະຫຼາດຊຸມຊົນ ຫຼືວ່າຕະຫຼາດບ້ານໜອງເລົາ ເພິ່ນກໍຈະມາວາງຂາຍນີ້ແຫຼະ ບໍ່ວ່າຈະເປັນສັດປ່າບໍ ຫຼືວ່າຜັກຫຼາກຫຼາຍຊະນິດພີ່ນ້ອງ. ຕອນນີ້ກໍຊິຮອດບ້ານໜອງເດີມແລ້ວ ແລ້ວກໍມີແຕ່ວ່າເດີນທາງຕໍ່ນະພີ່ນ້ອງ. ດຽວບ່າວຝົນກໍຊິຖ່າຍໃຫ້ເບິ່ງອີກ ຈົນກວ່າມັນຊິຮອດບ້ານໜອງເດີມພຸ້ນແຫຼະ ບ່າວຝົນກໍຊິຖ່າຍ. ພຸ້ນ ພູກະແຕພີ່ນ້ອງເອີຍ ງາມອີ່ຫຼີ. ນີ້ແຫຼະພູກະແຕ. ນີ້ພູກະແຕພີ່ນ້ອງ ໄປໃສລະ? ນີ້ແຫຼະພູກະແຕ ຜູ້ໃດບໍ່ເຄີຍເຫັນ ນີ້ແຫຼະພູກະແຕ ຢູ່ປະເທດລາວ ຫຼືວ່າຂຶ້ນກັບ ໃສ່ 200,000. ຮອດປ້ຳແລ້ວ. ເອົ້າ ກຸນແຈ ມາເຕີມນ້ຳມັນເນາະ ຢູ່ທີ່ປ້ຳບ້ານກະປື 200,000 200,000 ກັບຈັກລິດ? 8 ລິດ ໄດ້ 8 ລິດເນາະ 200,000 ລິດລະ 20 ປາຍພັນ ປະມານນີ້ແຫຼະ. 8 ລິດກໍຖືກຢູ່ 200,000 ກີບ ນີ້ປະມານຢູ່ 300 ບາດ ປະມານນີ້ແຫຼະ 300 ກວ່າ 8 ລິດ. ຂອບໃຈ ຂອບໃຈ. ໄປ ພໍ່ແມ່ພີ່ນ້ອງ ເຕີມນ້ຳແລ້ວກໍເດີນທາງຕໍ່ ບໍ່ທັນຮອດເປົ້າໝາຍ ຫຼືວ່າບໍ່ທັນຮອດຈຸດໝາຍປາຍທາງເນາະ. ຈຸດໝາຍກໍຄືບ້ານໜອງເດີມ ຫຼືເປັນເຮືອນໜອງເດີມເນາະພີ່ນ້ອງ. ໄປ ເດີນທາງຕໍ່ພີ່ນ້ອງ ຮອດບ້ານກຳກອກແລ້ວ. ກາຍກຳກອກກໍຈະເປັນບ້ານຂອງໜອງເດີມ ແຕ່ວ່າບ້ານໜອງເດີມເຂົ້າໄປໃນອີກ. ເດີນທາງຕໍ່ນະພີ່ນ້ອງ ໃກ້ແລ້ວ ປະມານ 3 ຫຼັກ ປະມານນີ້ແຫຼະ ກໍຈະຮອດບ້ານໜອງເດີມ. ໄປ ຮອດແຍກແລ້ວພີ່ນ້ອງ ຮອດແຍກບ້ານໜອງເດີມ. ເຫັນປ້າຍອັນນີ້ແມ່ນແຫຼະ. ນີ້ໆໆ ຊື່ໄປກໍຈະແມ່ນເມືອ ຫຼືວ່າລົງແຂວງເນາະພີ່ນ້ອງ. ໄປພຸ້ນລົງແຂວງເຊກອງ ແລ້ວກໍລ້ຽວມານີ້ ຈະເປັນບ້ານຂອງໜອງເດີມ ແລ້ວກໍຊື່ໄປກໍຈະພຸ້ນ ໄປສອດທາງບ້ານບ່າວຝົນພຸ້ນແຫຼະ. ຖືວ່າເສັ້ນທາງນີ້ກໍງາມເນາະ ເຕັມໄປດ້ວຍພູ ນັກທ່ອງທ່ຽວມັກຈະນີ້ແຫຼະ ເດີນທາງເສັ້ນທາງນີ້ແຫຼະ ຝຣັ່ງບໍ ຕ່າງປະເທດນີ້ແຫຼະ ມັກຈະທ່ຽວທາງນີ້ແຫຼະ. ທາງໜ້າພຸ້ນຈະເປັນພູ ພູຫຼວງ ພູຕາຍືນ ບໍ່ແມ່ນພູຫຼວງເນາະ ພູຕາຍືນ. ເອົາ ເດີນທາງຕໍ່ພີ່ນ້ອງ ຈົນກວ່າຊິຮອດບ້ານໜອງເດີມ ແລ້ວກໍບ່າວຝົນກໍຊິຖ່າຍອີກເທື່ອໜຶ່ງ. ໄປ ເດີນທາງຕໍ່ ນີ້ເນາະ ຝຣັ່ງມັກຈະເດີນທາງເສັ້ນທາງນີ້ແຫຼະ ເພາະວ່າງາມ ບໍ່ແມ່ນອື່ນດອກ ງາມ ເໝາະແກ່ການທ່ອງທ່ຽວເສັ້ນທາງນີ້. ຊົມວິວທິວທັດປະມານນີ້ແຫຼະ. ຮອດບ້ານນ້ອງເດີມແລ້ວພີ່ນ້ອງ ບ້ານອາລິງ ເມືອງທ່າແຕງ ແຂວງເຊກອງເນາະພີ່ນ້ອງ. ຮອດແລ້ວ ດຽວບ່າວຝົນກໍຊິເຂົ້າໄປທາງເຮືອນຂອງນ້ອງເດີມເນາະ. ນີ້ແຫຼະ ທາງເຂົ້າບ້ານນ້ອງເດີມ. ທາງເປັນຍາກແລ້ວ ຄາອັນນີ້ແຫຼະ ຄາລັກມາຫຼາຍ. ໂອ້ຍ ໄປ ໄປຮອດເຮືອນນ້ອງເດີມແລ້ວ ພີ່ນ້ອງເອີຍ. ນີ້ລົດຜູ້ໃດເດ້ມາຈອດນີ້? ໂດຍ ບໍ່ເປັນຫຍັງ. ຮອດເຮືອນຮອດຊານນ້ອງເດີມແລ້ວພີ່ນ້ອງ. ເຄື່ອງນ້ອງເດີມເນາະ ໄກ່ ແລ້ວກໍຜັກຫຍ້ານີ້ແຫຼະ ຫຼາຍຢ່າງ. ແຕ່ວ່າຕອນນີ້ນ້ອງເດີມກໍພຸ້ນແຫຼະ ມານຳຫຼັງບ່າວຝົນ ບ່າວຝົນມາຮອດກ່ອນເນາະພີ່ນ້ອງ. ມີແຕ່ວ່ານັ່ງຖ້າຢູ່ນີ້ແຫຼະ ບໍ່ກ້າຂຶ້ນເຮືອນ ເຈົ້າຂອງເພິ່ນບໍ່ຢູ່. ແຕ່ກໍບໍ່ເປັນຫຍັງເນາະ ບ່າວຝົນກໍຊິຖ້າຢູ່ນີ້ແຫຼະ ຈົນນ້ອງມາຮອດພຸ້ນແຫຼະ ຊິຖ້າ. ໂອເຄພີ່ນ້ອງ. ໂທ້ ຕອນນີ້ນ້ອງເດີມກໍກຳລັງມາຮອດນະພີ່ນ້ອງ. ບ່າວຝົນກໍຖ້າປະມານ 20 ນາທີນີ້ແຫຼະ ບໍ່ດົນ. ອ້າວ ຄືຊື້ອັນນີ້ຄືບໍ່ບອກ ຄິດວ່າເບິດແຫຼະ ຄິດວ່າເບິດແຫຼະ. ນ້ຳຫວານບໍ່ ນ້ຳສົ້ມ? ກິນຂະໜົມ ໄດ້ແລ້ວ. ສະບາຍດີນ້ອງ ສະບາຍດີ ອ້າຍໄຊພອນ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ ສະບາຍດີ FC ເມື່ອຍເນາະ ໄທ ຝັ່ງລາວ ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ເປັນໄອ ເປັນໄອເນາະ ເວົ້າບໍ່ຢາກໄດ້ແລ້ວ ຈັກໄອຈັກເມື່ອຍແຫຼະ ນ້ອງເດີມກັນ ໄອແຕ່ມື້ວານ ຄືບໍ່ບອກວ່າຊື້ອັນນີ້ນຳ ຊິເອົາເມືອເລີຍ ລືມ. ບໍ່ໄດ້ບອກ ຖາມແລ້ວຢູ່ຫັ້ນ ຊິເມືອລົດຈັກເລີຍບໍ່? ແມ່ນ ເມືອ ລືມ. ຊື້ຫຍັງກໍບໍ່ເປັນ ມີແຕ່ມາແຫຼະ. ມາເຈົ້າບໍ່ນີ້? ມາເຂົາ. ມາປະລົດຜູ້ໃດນີ້? ລົດເຈົ້າບໍ່ຊື້ໃໝ່? ລົດຂ້ອຍຖືກເລີຍ. ສະບາຍດີ. ລົດເຂົາ. ລົດນີ້ບໍ່? ເຮືອນຫຼັງນີ້? ໂດຍ. ລົດພີ່ນ້ອງທາງ ເອົາເຄື່ອງລົງເນາະບັດນີ້. ໂດຍ ຂົນເຄື່ອງ. ຂົນເຄື່ອງ. ໄກ່ມີໂຕໃຫຍ່ ສີ່ໜ່ວຍ ເຮົາຊື້ໄກ່ ສີ່ໜ່ວຍ ສີ່ຕໍ່ຈ້ະ ສີ່ຕໍ່ ສີ່ໜ່ວຍ ໜ່ວຍ ເອົ້າ ໜ່ວຍກໍໄດ້ ມັນຖືກຊະ. ອີກກະຈອງ ກະຈອງເລີຍ ເຂົາງໍຈອກຄົນຖ່າຍປາກກາ ອີກະຈອງ ໄອ້ກະລະມີນ້ອຍຕາປາກ ບໍ່ເປັນຫຍັງ ກູກໍແບກລະ ກູລະຕະແບກ ມືກອງເນາະ ປາ ປຸງເນາະ ເອົາບໍ່ ນີ້ບໍ່? ອີກະລະມີນ້ອຍ ໄປນີ້ບໍ່? ຊິລ້າງຊິເຮັດເລີຍບໍ່ມື້ນີ້? ຫຼືວ່າມື້ອື່ນ? ມື້ອື່ນເລີຍເນາະ ບໍ່ເນົ່າບໍ່? ເຮັດປະມື້ນີ້ ຢ້ານມື້ອື່ນບໍ່ທັນ. ແຮງບໍ່ມີໃຜ. ໂຕໃຫຍ່ໆ ເທົ່າໃດ? ໂຕໜຶ່ງເທົ່າໃດ? 175,000 175,000 ແຈ້ງບໍ່? ແຈ້ງເຕີ ແຈ້ງທອງ ບໍ່ແມ່ນ ຜູ້ໃດນີ້ຈັກບໍ່? ບໍ່ແມ່ນຕຽງທອງ ຕົວໜ້າຄືກັນບໍ່ກັບຕຽງ? ຊີ້ນ ເອີ ຊີ້ນໜ່ວຍລະ ອີຫຍັງ ໂຕ 175,000. ໂດຍ. ຈັກໂຕ? ສີ່ໂຕ ສີ່ແສນສາມ ສີ່ ຫົກ ເຈັດແສນປາຍເນາະ. ສາມໂຕ 500,000 ປາຍ. ສາມໂຕ 500,000 ປາຍ. ອັນນີ້ມັນສີ່ໂຕ 600,000 ປາຍ. ສີ່ເກົ້າເຈັດ. ອັນນີ້ຫຍັງ? ຜັກ. ຜັກ. ຄັ້ງແລກໃນຊີວິດເລີຍ ເຮັດບຸນນຳເຂົາ. ເມື່ອຍບໍ່? ຍ່າງເລາະຕະຫຼາດເມື່ອຍບໍ່? ບໍ່ເມື່ອຍ. ບໍ່ ຄົນເມື່ອຍແຫຼະ ຍ່າງ ຂະໜາດບໍ່ຍ່າງຍັງຊອກນ້ຳຕານອີ່ຫຍັງໃນ ໃນນີ້ບໍ່? ກໍເຂົາອວມໄປແຕ່ຍ່າງບ່ອນເຂົາຂາຍເຄື່ອງ ສັນຫຼອກສັນໄລ ມັນຄືບໍ່ຄົນ ແຕ່ວ່າຕົວນີ້ສີຕ່າງ ຕົວນີ້ສີງາມກວ່າ ຕົວນີ້ສີບໍ່ງາມ ສີຂາວ ຕົວນີ້ສີເທົາ ເບີ 4 ໃຫຍ່ເນາະ ເກີບຈີນ ເບີນ້ອງເດີນນ້ອຍອີ່ຫຼີ ຄືເກີບ ນີ້ແຫຼະສຳຄັນນະ ກັບເກີບບໍ່ຄົນ ມາແຕ່ສວນກັບອ້າຍເພິ່ນ ໂອ້ ເບີ 4 ມາແຕ່ສວນກັບອ້າຍຕຽງ ພວກນີ້ແຫຼະທີມງານສາຍບຸນ ອ້າຍຕູນ ອ້າຍເຈັດເນາະ ເພິ່ນລົງທົ່ງຫວາຍ ແລ້ວກໍບາງຄົນມາທ່າແຕງ ມາວຽກ ຈະເຮັດນ້ອງເດີມ ສັກມານີ້ອີກ ນີ້ກໍຊິເມືອທາງ ຂອບໃຈຫຼາຍໆເດີ ອ້າຍໄຊພອນທີ່ມາສົ່ງເຄື່ອງໃຫ້ນ້ອງເດີມ ຖ້າບໍ່ມີອ້າຍໄຊພອນ ລຳບາກ ເພາະວ່າເຮົາຂີ່ລົດຈັກເອົາເມືອ ແຕ່ ມັນເຕັມເນາະ ກະຊິຖື ກະຊິອັນ ດີໄດ້ເຫັນອ້າຍ ມາເດີມື້ອື່ນ ບໍ່ແມ່ນອື່ນດອກ ອ້າຍມີລົດກໍເລີຍໄດ້ໄປສົ່ງ ບໍ່ມີກໍບໍ່ໄດ້ໄປຄືເກົ່າ ມື້ອື່ນບໍ່? ໂດຍ ມື້ອື່ນ ເຮັດຫຍັງກິນມື້ອື່ນ? ຕົ້ມໄກ່ ຕົ້ມໄກ່ ຕົ້ມ ເຮັດຫຍັງອີກເມນູ? ຕົ້ມຢ່າງດຽວບໍ່? ບໍ່ເຮັດລາບເຮັດກ້ອຍບໍ່? ເຮັດ ຄັນນັ້ນຫັ້ນ ແມ່ນ້ອງເດີມເຂົ້ານຳບ້ານ ບໍ່ ລາບກ້ອຍອັນນີ້ ບໍ່ຮູ້ ປ້າບໍ່ເຮັດ ເດີມເຮັດຫຍັງບໍ່ເປັນ ບໍ່ໄດ້ຕົກພູດນຳບ້ານນຳເຂົາບໍ່? ຕົກ ຕົກບໍ່? ຊີ້ນງົວບໍ່? ຊີ້ນຄວາຍ ຢາກກິນຢູ່ ໄກ່ນີ້ ໄກ່ນີ້ບໍ່ປານໃດ ມື້ນີ້ກໍກິນແຫຼະ ໄກ່ ແຕ່ວ່າກໍກິນໄດ້ຢູ່ ຫາກຊີ້ນເນື້ອອັນນັ້ນມັນດົນໆໄດ້ກິນເທື່ອໜຶ່ງ ໂດຍ ໄດ້ເຊີນໃຜແດ່ມື້ອື່ນ? ເຊີນທີມງານເບິດທຸກຄົນນະ ບ່າວຕຽງທອງ ບ່າວອານົງ ອ້າຍຕູນ ອ້າຍເຈັບ ອ້າຍໂກ ອ້າຍ ກໍ ອ້າຍໄຊພອນນະ ບ່າວວົງ ໃຜອີກ? ຜູ້ຍິງບໍ່ມີຫວາ? ຜູ້ຍິງ ນ້ອງບາງ ກັບໃຜອີກ? ເວົ້ານີ້ກ່ອນ ບໍ່ສາເລ ຊວນໂລດ ຜູ້ໃດດຽວຊວນ ຜູ້ໃດຢາກມາກໍຍິນດີຕ້ອນຮັບທຸກຄົນເລີຍ ຕົວນີ້ເປັນ ນ້ອງສາລີ ນ້ອງບອງ ນ້ອງຮານ ມາໄດ້ເດີ ຍິນດີຕ້ອນຮັບ ນ້ອງເດີມເພິ່ນຊວນແລ້ວເດີ ໃນກ້ອງ ຫຼືວ່າໃນຄລິບຂອງບ່າວຝົນ ດຽວວ່ານ້ອງເດີມບໍ່ຊວນອີກ ເປັນເງິນຂອງນ້ອງເດີມບໍ່ນີ້ ຊື້ນີ້? ໄກ່ຂອງແມ່ແມ່ ຂອງແມ່ ຜັກຂອງນ້ອງເດີມຕົວນີ້ເບິດ ຜັກແລະແພງເນາະ ໂອ້ຍ ຫຼືວ່າໄກ່ແພງກວ່າ? ໄກ່ແຂງ ໄອ້ແຂງ ແພງກວ່າ ໄກ່ແພງ ແພງກວ່າຜັກເນາະ ໂດຍ ຜັກນີ້ກໍ ຄືວ່າຈະຮອດ 300,000 ບໍ່ຈັກນີ້ ຮອດ 200,000 ປາຍ 200,000 ປາຍ ບ່າວຝົນຊື້ໜ້ອຍດຽວ ແສນປາຍ ມື້ນີ້ ໄອ້ຄືວັດ ແລ້ວນີ້ກໍເຮັດແນວໃດຕໍ່? ມານີ້ຮອດເຮືອນນີ້ເຮັດແນວໃດ? ຊິລ້າງຜັກເນາະ ໂດຍ ລ້າງຜັກ ຜັກ ແລ້ວບໍ່ ເພິ່ນບໍ່ໄດ້ລ້າງ ບໍ່ໄດ້ລ້າງຊອຍ ບໍ່ໄດ້ລ້າງກໍບໍ່ເປັນຫຍັງ ຊິເມືອຄືກັນ ປ້າເມືອ ປ້ານອນນີ້ເລີຍບໍ່? ໂດຍ ມື້ອື່ນຄົນຫຼາຍເລີຍເນາະ ຫຼາຍ ເຕັມ ຈັກແມ່ ພີ່ນ້ອງທາງຜົວຫັ້ນແຫຼະ ບໍ່ແມ່ນ ພີ່ນ້ອງທາງພີ່ອ້າຍ ພີ່ນ້ອງທາງພີ່ອ້າຍເນາະ ຜົວເອື້ອຍ ໂດຍ ນ້ອງເດີມໜ້າຈະບໍ່ມີເນາະ ພີ່ນ້ອງທາງນ້ອງເດີມເນາະ ບໍ່ມີ ມີແຕ່ທາງພີ່ອ້າຍ ທາງປ້ານີ້ແຫຼະ ເທື່ອບ່າວຝົນກໍເວົ້າບໍ່ທັນໄດ້ຂອງມື້ອື່ນ ແຕ່ວ່າພວກອ້າຍເພິ່ນກໍຊິລົງອີ່ຫຍັງລະ ຕຶກຈຶ່ງ ຢາກໃຫ້ທີມມາ ເພາະວ່ານ້ອງເດີມ ຢາກໃຫ້ທີມມາ ທີມງານ ກະໄດ້ເລີຍ ບໍ່ໄປຊົມກິນ ຢາກໃຫ້ທີມງານມາເບິດທຸກຄົນ ເພາະວ່ານ້ອງເດີມຕັ້ງອົກຕັ້ງໃຈເຮັດບຸນນຳເຂົາຊື່ ເພາະວ່າຄັ້ງແລກໃນຊີວິດທີ່ນ້ອງເດີມໄດ້ເຮັດແບບນີ້ ຕັ້ງແຕ່ນ້ອຍຈົນໃຫຍ່ກໍບໍ່ເຄີຍເຮັດ ບໍ່ເຄີຍເຮັດ ບໍ່ເຄີຍຮ່ວມນຳບ້ານນຳເມືອງເນາະ. ໂດຍ ເພາະວ່າປີນີ້ເປັນປີທີ່ຕັ້ງໃຈ ເປັນປີພິເສດອີກກໍວ່າໄດ້. ໂດຍ ພິເສດຂອງນ້ອງເດີມເນາະ ເພາະວ່ານ້ອງກໍຮູ້ແຫຼະ ທຸກຍາກແຫຼະ ແຕ່ພຸ້ນແຫຼະ ກຳລັງມາເຮັດມາຮ່ວມປີນີ້ ເພິ່ນກໍຢາກຊວນພີ່ນ້ອງເບິດທຸກຄົນ ແລະ FC ເບິດທຸກຄົນ ພ້ອມທີມງານສາຍບຸນລາວໃຕ້ມາຮ່ວມ. ແຕ່ວ່າຄັນເພິ່ນບໍ່ໄດ້ມາມື້ອື່ນ ເພິ່ນຄາວຽກກໍບໍ່ເປັນຫຍັງ ເຮົາເຂົ້າໃຈຫັ້ນນະ. ໂດຍ ເປັນພາລະກິດ ຄືທາງທີມງານກໍບາງເທື່ອຄາວຽກເດ້ ໄປບ່ອນນີ້ບ່ອນນັ້ນ. ໂດຍ ຄັນບໍ່ຄາວຽກກໍຢາກໃຫ້ມາ. ແມ່ນ ຄັນບໍ່ຄາວຽກກໍມາ ນ້ອງເພິ່ນກໍຊວນຢູ່ ແຕ່ວ່າທາງ ຄັນວ່າຄາວຽກກໍເວົ້າບໍ່ໄດ້ເນາະ ເພາະວ່າເປັນໜ້າທີ່ນະ. ແຕ່ວ່າເຮົາຮັກແພງກັນຄືເກົ່າ ຄຸຍກັບທີມງານຫຍັງ ເຖິງແມ່ນເຂົາຊິບໍ່ໄດ້ມາກໍ ເຮົາກໍຮັກນ້ອງເດີມຫັ້ນແຫຼະ. ໂດຍ ແພງຄືເກົ່າ. ມັນຍາວແຕ່ພຸ້ນແຫຼະ ຂໍຖ່າຍແຕ່ຕະຫຼາດພຸ້ນ. ໂອເຄ ນ້ອງເດີມ ຕົວນີ້ແຫຼະ ບໍ່ມີຫຍັງຫຼາຍ ອ້າຍມາສົ່ງເບິດສ່ຳນີ້ແຫຼະ. ພັກຜ່ອນບັດນີ້. ໂດຍ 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 ຂອບໃຈ ຂອບໃຈ ຂອບໃຈ. ຊິຖ່າຍອັນນີ້ກ່ອນ. ປາດໂທ້ ເຫັນກາເຟບາງຢ່າງນີ້ກືນນ້ຳລາຍເລີຍ ຄວາມມັນດົກ ໝາກ ປາດໂທ້ ກາເຟເນາະພີ່ນ້ອງ ໝາກດົກ. ກາເຟນ້ອງເດີມບໍ່ນີ້? ກາເຟເຈົ້າບໍ່? ຄືໝາກດົກແທ້ ສຸກອີ່ຫຼີ ຈົນແດງ ຈົນຊິຫຼົ່ນແຫຼະ. ປາດໂທ້ ໝາກແທ້. ກາເຟນີ້ຈະແພງກວ່າກາເຟນ້ອຍອີກເນາະພີ່ນ້ອງ ແພງກວ່າກາເຟກາຕິມໍ ຫຼືວ່າແພງກວ່າກາເຟອາຣາບິກາ. ອັນນີ້ເປັນສາຍພັນໂຣບັສຕາເນາະພີ່ນ້ອງ ກາເຟນີ້ແພງ ແຕ່ວ່າມັນຈະເກັບຍາກ ຍາກບ່ອນໃດ? ບ່ອນມັນສູງ ເຮົາຕ້ອງເອົາເຫຼັກເກາະເນາະ ມາເກາະ ມາໂອນ ແລ້ວກໍຈັ່ງເກັບ. ແຕ່ມັນງ່າຍ ບ່ອນເກັບບ່ອນໃດ? ງ່າຍບ່ອນທີ່ວ່າເຮົາເກັບບາດດຽວແລ້ວກໍແລ້ວເລີຍ. ຄືອັນນີ້ແຫຼະ ມັນສຸກເບິດແລ້ວ ເຮົາກໍເກັບບາດດຽວ ມັນສຸກ ມັນດິບ ເຮົາກໍເກັບໄດ້ເນາະພີ່ນ້ອງ. ສະອອນເດ້ ໝາກຫຸ່ງນີ້ມື້ອື່ນຈັດການບໍ່ນ້ອງເດີມ? ໝາກຫຸ່ງອັນນີ້ ຕຳສົ້ມບໍ່ມື້ອື່ນ? ປາດໂທ້ ບັນຍາກາດເຮືອນຄົວນ້ອງເດີມຄືແບບບໍ່ມີຄົນຢູ່. ນ້ອງເດີມຍົກເຄື່ອງຂຶ້ນພຸ້ນ. ກັບກ່ອນ ວ່າ ກັບກ່ອນນ້ອງເດີມ. ໂດຍ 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 ນີ້ເດີຊິມ. ໂດຍ ຈະໄດ້ມື້ອື່ນ ບໍ່ໄດ້ຈັດນຳເຂົາບໍ່? ບໍ່. ເປັນຫຍັງຄືບໍ່ຈັດ? ບໍ່ມີເງິນຊິເຂົ້າພຸ້ນເຂົາ. ບໍ່ມີເງິນຕົກພູດນຳເຂົາ. ເທົ່າໃດເພິ່ນຕົກໃນຄອບຄົວ? 2 ລ້ານ. 2 ລ້ານ. ປາດໂທ້ ຄືຫຼາຍແທ້ 2 ລ້ານບໍ່? ໂດຍ. ຫຼາຍເນາະ ແຖວບ້ານເຮົາມີແຕ່ 400,000 ວ່າເທົ່າໃດ 400,000. ເອົາ ຢ້ານ ນັ້ນໆແຫຼະ ຂອບໃຈ ຂອບໃຈ. ໂດຍ ຂອບໃຈຄືກັນ. ລູກເພິ່ນໃຫ້ເນາະ ແຕ່ວ່າບ່າວຝົນກໍບໍ່ໄດ້ຖ່າຍປະໂຕ. ກັບກ່ອນ ຂອບໃຈ ບາຍບາຍ ບາຍບາຍນ້ອງເດີມ. ບາຍບາຍ. ມື້ອື່ນຄັນອັນນີ້ກໍໄດ້ພໍ້ກັນ. ໂອເຄ ພີ່ນ້ອງ ບ່າວຝົນກໍໄດ້ມາສົ່ງເຄື່ອງຂອງນ້ອງເດີມເປັນທີ່ຮຽບຮ້ອຍ ແລ້ວກໍໄດ້ອັບເດດ ແລ້ວກໍໄດ້ຖາມນ້ອງເດີມເລັກໆນ້ອຍໆນີ້ແຫຼະ ເພາະວ່າມື້ອື່ນເປັນມື້ງານ ຫຼືວ່າມື້ບຸນບ້ານຂອງນ້ອງເດີມເນາະ ປີໜຶ່ງມີເທື່ອໜຶ່ງເນາະ ແລ້ວກໍເປັນມື້ສຳຄັນອີກມື້ໜຶ່ງຂອງບ້ານເນາະ ເພາະວ່າປີໜຶ່ງເທື່ອໜຶ່ງເຮົາຈະໄດ້ຈັດເທື່ອໜຶ່ງ. ກໍຄືນ້ອງເດີມເພິ່ນກໍໄດ້ເວົ້າຢູ່ແລ້ວວ່າ ນັບຕັ້ງແຕ່ເກີດມາເພິ່ນກໍບໍ່ເຄີຍຈັດງານ ຫຼືວ່າງານບຸນແບບນີ້ຈັກເທື່ອເນາະ ນັບຕັ້ງແຕ່ເກີດມາ. ມື້ນີ້ ຫຼືວ່າມື້ອື່ນ ຄັ້ງນີ້ເປັນຄັ້ງທຳອິດ ແລະ ເປັນຄັ້ງແລກຂອງນ້ອງເດີມເນາະ ທີ່ວ່າໄດ້ຈັດງານ ແລ້ວກໍເປັນມື້ພິເສດຂອງນ້ອງເພິ່ນ. ບ່າວຝົນກໍເຂົ້າໃຈເນາະ ເຂົ້າໃຈຢູ່ ຄືວ່ານ້ອງບໍ່ມີ ແຕ່ວ່າດຽວນີ້ມີບໍ່? ຊິວ່າມີບໍ່? ກໍບໍ່ມີ ແຕ່ວ່າມີທາງແມ່ໆເພິ່ນກໍໄດ້ຊ່ອຍນ້ອງຢູ່ ໄດ້ຊ່ອຍ ແລ້ວກໍເຮັດໃຫ້ນ້ອງນີ້ແຫຼະ ໄດ້ຈັດງານມື້ນີ້. ກໍມື້ອື່ນເປັນມື້ງານ ກໍແມ່ນມື້ອື່ນ. ມື້ນີ້ທາງບ້ານເພິ່ນກໍກະກຽມເນາະ ກໍຕົກຜູດຄອບຄົວໜຶ່ງ 2 ລ້ານ ແຕ່ກໍບໍ່ຮູ້ວ່ານ້ອງເດີມເພິ່ນໄດ້ຕົກຫຼືບໍ່ ແຕ່ວ່າທາງນ້ອງຊິມບໍ່ໄດ້ຕົກ ເພິ່ນວ່າບໍ່ມີເງິນ. ຖືວ່າຫຼາຍເຕີບເລີຍ 2 ລ້ານເນາະ ປະມານຢູ່ 4000 ປະມານນີ້ 4000 ບາດ ປະມານນີ້ລະ 2 ລ້ານເນາະ ຕົກຜູດ ແລ້ວກໍແບ່ງເນື້ອນີ້ແຫຼະ ແບ່ງເນື້ອ ເນື້ອຜູດນີ້ແຫຼະ ຫຼືວ່າຕົກຜູດເນາະ ເຂົາເອີ້ນເນາະ ພີ່ນ້ອງ. ທາງນ້ອງເດີມກໍໄດ້ຊວນທາງທີມງານ ແລ້ວກໍພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນເບິດທຸກຄົນມາຮ່ວມ ມາຍິນດີນຳນ້ອງພຸ້ນແຫຼະມື້ອື່ນ ເພາະວ່າມື້ອື່ນເປັນມື້ງານ. ເອົ້າ ບ່າວຝົນກໍບໍ່ຂໍເວົ້າຫຼາຍເນາະພີ່ນ້ອງ ບ່າວຝົນກໍຊິກັບບ້ານກ່ອນ. ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.